ຂອງອົງຄະນະພັກສະຖາບັນ. ຂໍຮຽນເຊີນ. ຽນ, ຄະນະປະທານກອງປະຊຸມ, ແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ນັບຖື. ຂ້າພະເຈົ້າ ຄຳແສງ ປັນຍາ ພ້ອມດ້ວຍ ດອນສະຫວັນ ໄພມະນີ ຮູ້ສຶກເປັນກຽດຢ່າງສູງທີ່ໄດ້ຕາງໜ້າໃຫ້ກ້ອນກຳລັງມວນຊົນ ອ່ານຂໍ້ອວຍພອນກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ດັ່ງລາຍລະອຽດຕໍ່ໄປນີ້. ມື້ນີ້ມາລາດວງດອກໄມ້ ແຊມຊໍຊອນສີງາມເດ ຈຳປີຈຳປາແດງ ເບັ່ງບານເບີຍອ້າ ຫອມຫວນມວນມາລາໄມ້ ເອນໄກວລົມພັດລວງ ດວງອາທິດເບີກຟ້າ ສີວາແຍ້ມຊື່ນສະຫຼອງງາມເດ. ຄູອາຈານນັກສຶກສາພຳພ້ອມ ນ້ອມໄຖ່ທ່ານກອນກ່ອນເນີ ກອນສົ່ງພອນໄຊເຖິງ ທ່ານຜູ້ແທນທຸກຖ້ວນໜ້າ ຖາມຂ່າວຫາບ່ອນເບື້ອງ ການງານຍັງຄອຍຢູ່ ສຸຂະພາບແຂງເຂັ້ມ ແຮງກ້າຢູ່ບໍ່ເດ. ວັນນີ້ກອງປະຊຸມໃຫຍ່ຄັ້ງທີ 6 ໄດ້ໄຂກີບອ້າ ສົ່ງກິ່ນຫອມຫວນ ທົບທວນການເຄື່ອນໄຫວ ຜົນງານໄຊກ້າ ການນຳພາສືບສ້າງຕາມແນວທາງອັນໃສສ່ອງ ພັກລັດບົ່ງບອກຊີ້ 30 ປີກ້າວຂຶ້ນບໍ່ຢຸດຢັ້ງສູ່ສະໄໝ. ຜົນງານໃຫຍ່ເຮັດໄດ້ ປະສານຮ່ວມແຮງກັນ ພະນັກງານ ຄູອາຈານ ນັກສຶກສາພຳພ້ອມ ບໍ່ຍອມໃຫ້ປະໄລເສຍ ການເວລາອັນມີຄ່າ ພັດທະນາຫຼາຍດ້ານ ຜົນງານດີແນ່ ລົ້ນແມ່ງມະໂນໝາຍ. ໜຶ່ງໃນບົດບາດກ້າວທີ່ພັກລັດມອບໝາຍ ປັບປຸງໃໝ່ເນື້ອໃນຫຼັກສູດຮຽນແຕ່ລະຂັ້ນ, ຮັບປະກັນການຮຽນຮູ້, ການສິດສອນແບບໃໝ່, ຜະລິດຕະພັນສ້າງໄດ້ຄຸນນະພາບສູງຂຶ້ນຫຼາຍແທ້ລື່ນຫຼັງ. ການສຶກສາຄົ້ນຄວ້າທິດສະດີມາກເລນິນ, ແນວຄິດໄກສອນພົມວິຫານນັ້ນ, ສະພາວິທະຍາສາດແຕ່ລະຂັ້ນເປັນເຈົ້າການປະກອບສ່ວນ, ເປັນຂະບວນຟົດຟື້ນຄົ້ນຄວ້າຢ່າງເຖິງຖອງ. ພ້ອມນັ້ນກໍຕອບສະໜອງໄດ້ສັງກັດໃໝ່ພັດທະນາ, ຫຼາຍຫົວຂໍ້ວິທະຍາໄດ້ຄົ້ນຫາຢ່າງແຈ່ມແຈ້ງ, ກາຍເປັນແຫຼ່ງຂໍ້ມູນສ້າງປຶ້ມຕຳລາໄດ້ຮຽນຮ່ຳ, ນຳເອົາໄປຄົ້ນຄວ້ານັບມື້ນັບກວ້າງຂວາງ. ໄປພ້ອມກັນນັ້ນ, ຍັງສຸມໃສ່ນຳພາພັດທະນາຄູອາຈານເຂັ້ມແຂງບໍ່ຢຸດຢັ້ງ, ຍັງທັງພາຍໃນ ແລະ ຕ່າງປະເທດພ້ອມຂຶ້ນສູ່ຄຸນນະພາບໃໝ່. ສມປຊ ກໍເຮັດໄດ້, ໂຮງຮຽນການເມືອງ ແລະ ການປົກຄອງທົ່ວປະເທດກໍເຮັດດີ. ກົງຈັກການຈັດຕັ້ງກໍເຕີບໃຫຍ່ເຂັ້ມແຂງ, ທັງແບບແຜນນຳພາເຮັດວຽກງານກໍດີຂຶ້ນ, ຮັບປະກັນບໍລິຫານຮັບໃຊ້ຊີວິດການເປັນຢູ່, ທັງການຮຽນການສອນທຸກອັນໄດ້ປະສານສ້າງເພີ່ມທະວີ. ອີກວຽກໜຶ່ງທີ່ເຮັດໄດ້ ບໍ່ໄດ້ປະໄລເສຍ, ທັງວຽກພັກວຽກພະນັກງານກໍຖືສຳຄັນຍິ່ງ, ເປັນປັດໄຈຕັດສິນໃຫ້ວຽກງານທະລຸໂລ່ງ, ອົງຄະນະພັກຊີ້ນຳຢ່າງຖືກຕ້ອງ, ປະສານກ່ຽວຈອດກັນ. ອີກໜຶ່ງວຽກສຳຄັນນັ້ນ ຄືອົງການຈັດຕັ້ງມະຫາຊົນ, ພັກຖືເປັນກຳລັງຊ່ວຍໜູນຊູຄ້ຳ, ນຳເອົາຜົນງານແກ້ວປະດັບດີກອງປະຊຸມໃຫຍ່ ສາມດີ ສີ່ບຸກ ຫ້າເປັນເຈົ້າຕັ້ງໄວ້ ສຳເລັດໄດ້ດັ່ງປະສົງ. ນອກນັ້ນໄດ້ເພີ່ມພູນຄູນສ້າງແນວທາງຕ່າງປະເທດຂອງພັກ, ສອງພັກລັດປະຊາຊົນລາວຫວຽດນາມສະຫງ່າງາມຈິງແທ້, ພ້ອມກັບ ສປ ຈີນ ດ້ວຍການຮ່ວມມືສອງຝ່າຍ, ຫຼາຍປະເທດສະຖາບັນສຶກສາພ້ອມ ບັນລຸໄດ້ໝາກຜົນສະຫງ່າງາມ. ກອງປະຊຸມໃຫຍ່ຄັ້ງນີ້ ຈົ່ງລຸລ່ວງສຳເລັດຜົນເທີນໜ້າ ຕາມປະສົງຄາດໝາຍເນັ່ງແນວວາງໄວ້ ດ້ວຍຈິດໃຈຟົດຟື້ນ ລື່ນສະໄໝພົ້ນຜ່ານ, ສ້າງຜົນງານເລື້ອຍໆ ມະຫາຊົນໄດ້ຊື່ນສະຫຼອງເຈົ້າເອີຍ. ຂໍຍົກດວງດອກໄມ້ບານຊໍ່ກິ່ນຫອມ ມອບແດ່ທ່ານຜູ້ແທນກອງປະຊຸມໃຫຍ່ຖ້ວນໜ້າ, ແຖມພອນໄຊປະເສີດກ້າ ລາສີອັນຜຸດຜ່ອງ, ຢ່າໄດ້ໝອງໝົ່ນເສົ້າ ແຮງກ້າເຂັ້ມແຂງ. ພອນສຸດທ້າຍມອບໃຫ້ ຈົ່ງຄຸນຄ້ຳຄູສະຖຽນແດ່ເດີ, ມີຄວາມສຸກສົມປະສົງ ທ່ຽງທົ່ງຄົງໝັ້ນ, ປຽບດາວເດືອນຄູ່ຟ້າ ເຫຼື້ອມໃສເຮືອງຮຸ່ງ, ກຽດຊື່ສຽງພຸ່ງພົ້ນ ສົມຄຳຍໍຍົກຍ້ອງ ນິລັນໄວ້ແວ່ນສະໄໝແທ້ໃດ. ຊົມເຊີຍກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຢ່າງສຸດໃຈ ດ້ວຍຄວາມຮູ້ບຸນຄຸນ. ຂໍຂອບໃຈ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ຄະນະປະທານກອງປະຊຸມ ຂໍກ່າວຄວາມຂອບໃຈຕໍ່ຂະບວນການມວນຊົນທີ່ເຂົ້າອວຍພອນກອງປະຊຸມໃຫຍ່ຂອງພວກເຮົາໃນເວລານີ້. ໃນນາມຄະນະປະທານ ຂໍຕາງໜ້າໃຫ້ບັນດາສະຫາຍແຂກຜູ້ແທນກອງປະຊຸມ ຂໍສະແດງຄວາມຂອບໃຈຢ່າງສູງມາຍັງກອງກຳລັງມວນຊົນຢູ່ອ້ອມຂ້າງອົງຄະນະພັກສະຖາບັນ ການເມືອງຄອມມິວນິດແຫ່ງຊາດ ທີ່ໄດ້ນຳເອົາແນວຄິດຈິດໃຈແຫ່ງຄວາມສາມັກຄີ ແລະ ຄວາມອວຍພອນໄຊທີ່ມີຄວາມໝາຍອັນເລິກເຊິ່ງ, ທັງສະແດງຄວາມຊົມເຊີຍຕໍ່ກອງປະຊຸມໃຫຍ່ຂອງພວກເຮົາ, ເຊິ່ງຍາມໃດພັກເຮົາກໍໄດ້ຕີລາຄາສູງຕໍ່ຂະບວນການເຄື່ອນໄຫວຂອງມະຫາຊົນ ເປັນບໍ່ເກີດແຫ່ງໄຊຊະນະ ແລະ ຄວາມເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ກໍຄືອົງຄະນະພັກສະຖາບັນການເມືອງການປົກຄອງແຫ່ງຊາດ. ພວກຂ້າພະເຈົ້າຍາມໃດກໍຖືວ່າວຽກງານມະຫາຊົນຕິດພັນກັບວຽກງານກໍ່ສ້າງພັກ, ຖືຂະບວນການຂອງມະຫາຊົນເປັນແຫຼ່ງກຳເນີດມະຫາຊົນທີ່ກ້າວໜ້າ ແລະ ທັງເປັນເປົ້າໝາຍຂອງການຂະຫຍາຍສາມັກຄີພັກຕະຫຼອດມາ. ເນື່ອງໃນໂອກາດອົງຄະນະພັກສະຖາບັນການເມືອງການປົກຄອງແຫ່ງຊາດ ພວມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນ, ບັນດາສະຫາຍກໍມີຄວາມຕື່ນຕົວເຕົ້າໂຮມກັນ ກາຍເປັນກ້ອນກຳລັງມະຫາຊົນທີ່ຍິ່ງໃຫຍ່ ເພື່ອນຳເອົາຄວາມຄຳນັບຮັບຕ້ອນ, ຄຳອວຍພອນໄຊອັນປະເສີດ ແລະ ຄວາມຊົມເຊີຍຢ່າງຈິງໃຈມາສູ່ກອງປະຊຸມໃຫຍ່ໃນຄັ້ງນີ້. ນະໂອກາດນີ້, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງບັນດາສະຫາຍ ທີ່ໄດ້ເອົາຄວາມອົບອຸ່ນມາໃຫ້ແກ່ກອງປະຊຸມ. ຂໍອວຍພອນໃຫ້ບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ ແລະ ມີຜົນສຳເລັດໃນໜ້າທີ່ການເມືອງຂອງຕົນ, ພ້ອມກັນກະກຽມແນວຄິດຈິດໃຈ ເພື່ອເຊື່ອມຊຶມຜັນຂະຫຍາຍ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກສະຖາບັນການເມືອງການປົກຄອງແຫ່ງຊາດໃຫ້ບົດຜົນເປັນຈິງ. ຂໍຂອບໃຈ.